ພິທີມອບພື້ນທີ່ໂຄງການຮ່ວມມືກໍ່ສ້າງກຸ່ມບ້ານເມືອງຈຳ ເມືອງຈຳພອນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 7 ກຸມພາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ. ມີສະຫາຍພັນເອກ ຫງວຽນ ເຕີເຢິນ ຮອງຜູ້ບັນຊາການບໍລິສັດຮ່ວມມືເສດຖະກິດ 385 ຈຳກັດຜູ້ດຽວ ແມ່ທັບ 15 ແລະ ສະຫາຍພັນໂທ ບຸຍ ໄດ້ເລີຍ ຕາງໜ້າກຸ່ມບໍລິສັດແທງອານ ແມ່ທັບ 11 ສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາກົມກອງ, ການນຳແຂວງ, ກອງບັນຊາການທະຫານແຂວງ, ຕະຫຼອດຮອດບັນດາກຸ່ມບ້ານ ແລະ ປະຊາຊົນເຂົ້າຮ່ວມ. ສະຫາຍພັນຕີ ເພັດສະໝອນ ພວງສະຫວັດ ວິຊາການພະແນກແຜນການຍຸດທະສາດ ກົມສູ້ຮົບ ກົມໃຫຍ່ເສນາທິການກອງທັບ ຕາງໜ້າກອງເລຂາໂຄງການຮ່ວມມືພັດທະນາກຸ່ມບ້ານຊາຍແດນລາວ-ຫວຽດນາມ ໄດ້ຂຶ້ນລາຍງານແຜນການກ່ຽວກັບການມອບພື້ນທີ່ໂຄງການກໍ່ສ້າງກຸ່ມບ້ານເມືອງຈຳ ເມືອງຈຳພອນ ແຂວງບໍລິຄຳໄຊ ໂດຍແມ່ນສຸມໃສ່ປັບປຸງພື້ນຖານໂຄງລ່າງທີ່ສຳຄັນຂອງກຸ່ມບ້ານ ເປັນຕົ້ນແມ່ນລະບົບເສັ້ນທາງຄົມມະນາຄົມ, ສາທາລະນະສຸກ, ວຽກງານການສຶກສາ, ລະບົບໄຟຟ້າ, ລະບົບນ້ຳລິນຊົມໃຊ້ ແລະ ໂຄງການສົ່ງເສີມກະສິກຳການຜະລິດ ເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ໂດຍຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນພິທີ, ບັນດາອະນຸກຳມະການຄະນະຮັບຜິດຊອບ ແລະ ບັນດາອຳນາດການປົກຄອງບ້ານ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ກ່ຽວກັບໂຄງການກໍ່ສ້າງກຸ່ມບ້ານເມືອງຈຳ ເມືອງຈຳພອນ ແຂວງບໍລິຄຳໄຊ. ບົນພື້ນຖານແມ່ນເປັນເອກະພາບກັນໃນບັນດາກິດຈະການກໍ່ສ້າງທີ່ສຳຄັນ ເພື່ອໃຫ້ສຳເລັດຕາມແຜນການ ແລະ ເວລາທີ່ກຳນົດໄວ້. ໂອກາດນີ້ ສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳໂຄງການຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ ໄດ້ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນແມ່ນການພົວພັນປະສານງານລະຫວ່າງອຳນາດການປົກຄອງຂັ້ນບ້ານ, ກຸ່ມບ້ານ, ຕະຫຼອດຮອດອົງການຕ່າງໆທີ່ກ່ຽວຂ້ອງ ເພື່ອພ້ອມກັນເຮັດໜ້າທີ່ໃຫ້ມີປະສິດທິຜົນ ແລະ ມີຜົນສຳເລັດ, ພ້ອມທັງຮຽກຮ້ອງໃຫ້ບັນດາພໍ່ແມ່ປະຊາຊົນບັນດາບ້ານ ຈົ່ງພ້ອມກັນໃຫ້ມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບບັນດາບໍລິສັດທີ່ລົງເຄື່ອນໄຫວບຸກເບີກພື້ນທີ່ຕ່າງໆ ເພື່ອກໍ່ສ້າງໃຫ້ກຸ່ມບ້ານດັ່ງກ່າວ ໃຫ້ເປັນກຸ່ມບ້ານພັດທະນາໃນຕໍ່ໜ້າ ແລະ ເພື່ອເຮັດໃຫ້ວຽກງານບຸກທະລຸດ້ານຕ່າງໆ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ໄປພ້ອມກັນນັ້ນ, ຄະນະດັ່ງກ່າວຍັງໄດ້ລົງກວດກາພື້ນທີ່ບຸກເບີກ ເພື່ອກໍ່ສ້າງເປັນກຸ່ມບ້ານ ເປັນຕົ້ນແມ່ນຫ້ອງການກຸ່ມບ້ານ, ສາທາລະນະສຸກ, ລະບົບຄົມມະນາຄົມ, ການຜະລິດ, ປູກຝັງລ້ຽງສັດ ແລະ ວຽກງານອື່ນໆອີກຈຳນວນໜຶ່ງ.